ກອງປະຊຸມໃຫຍ່ໜ່ວຍພາກຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫຼວງພະບາງ ຄັ້ງທີ 3 ໂດຍການເປັນປະທານຂອງສະຫາຍ ພັນໂທ ຫຸມພັນ ຈັນປະເສີດ ເລຂາໜ່ວຍພັກ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ສົມຈັນ ແກ້ວຈັນດາ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ, ມີບັນດາເລຂາໜ່ວຍພັກອ້ອມຂ້າງ ແລະ ຜູ້ແທນສົມບູນພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ພັນໂທ ຫຸມພັນ ເພັດທະນູທອງ ຮອງເລຂາໜ່ວຍພັກ, ຮອງຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ. ການຊີ້ນຳນຳພາຂອງໜ່ວຍພັກກໍຄືຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງສະມາຊິກພັກໄລຍະ 5 ປີຜ່ານມາ. ຄະນະພັກທຸກຂັ້ນແມ່ນໄດ້ຕັ້ງໜ້າເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ເປັນບັນຫາສຳຄັນ ສອດຫ້ອຍໄປທຸກຂົງເຂດວຽກງານ, ໂດຍໄດ້ມີການຈັດຕັ້ງເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ລະບຽບການ, ເຊື່ອມຊຶມມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ, ເຮັດໃຫ້ສະມາຊິກພັກ, ພະນັກງານນັກຮົບພາຍໃນຫ້ອງ ມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຈົງຮັກພັກດີ, ສາມາດເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍ. ນອກຈາກນີ້ຍັງໄດ້ສຸມໃສ່ນຳພາວຽກງານກໍ່ສ້າງພະນັກງານ, ວຽກງານກວດກາພັກ, ກວດກາລັດ ແລະ ວຽກງານນຳພາອົງການຈັດຕັ້ງມະຫາຊົນເຄື່ອນໄຫວຕາມພາລະບົດບາດ, ພ້ອມທັງໄດ້ປະຕິບັດນະໂຍບາຍຕໍ່ພະນັກງານຢ່າງເໝາະສົມ. ເລື່ອນຊັ້ນໃໝ່ມີທັງໝົດ 51 ສະຫາຍ, ຮັບຫຼຽນໄຊພີລະອະຖານ ສີ່ສະຫາຍ, ຮັບໃບຍ້ອງຍໍ 39 ສະຫາຍ. ວຽກງານອອກບັດປະຈຳຕົວ ໄດ້ອອກບັດປະຈຳຕົວໃຫ້ພົນລະເມືອງໄດ້ທັງໝົດ 312,016 ບັດ, ປ່ຽນບັດໃໝ່ 7,002 ບັດ. ຈາກຜົນງານທີ່ກ່າວມາ ສາມາດຈັດແບ່ງປະເພດສະມາຊິກພັກເຂັ້ມແຂງມີທັງໝົດ 49 ສະຫາຍ, ຍິງ 16 ສະຫາຍ, ສາມາດຮັກສາມູນເຊື້ອນາມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 5 ປີຊ້ອນ. ໃນທີ່ປະຊຸມ, ບັນດາຜູ້ແທນໄດ້ມີການປະກອບຄຳຄິດຄຳເຫັນ ສະຮ່າງບົດລາຍງານການເມືອງໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ເປັນເອກະພາບ, ຮັບຮອງທິດທາງແຜນການຕໍ່ໜ້າຂອງໜ່ວຍພັກ, ພ້ອມທັງໄດ້ມີການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ມີຜູ້ສະໝັກເຈັດສະຫາຍ, ເລືອກເອົາຫ້າສະຫາຍ ຄື ສະຫາຍພັນໂທ ຫຸມພັນ ຈັນປະເສີດ ເປັນເລຂາໜ່ວຍພັກ, ສະຫາຍພັນໂທ ສີຈັນ ສີສຸພາກອນ ເປັນຮອງເລຂາໜ່ວຍພັກ, ສະຫາຍພັນໂທ ບຸນແພງ ພົມສະຫວັດ ເປັນປະທານກວດກາໜ່ວຍພັກ, ສະຫາຍພັນຕີ ອຳໄພວັນ ຈັນທະວົງ, ສະຫາຍຮ້ອຍເອກ ສິນໄຊ ແກ້ວມະນີ ເປັນຄະນະພັກ.